ພະແນກສາທາລະນະສຸກແຂວງຜົ້ງສາລີ ສະຫຼຸບປະຈຳປີ 2024 ໃນຕອນເຊົ້າວັນທີ 5 ມີນາ 2025 ນີ້ ຢູ່ທີ່ຫ້ອງປະຊຸມສູນ ICT ແຂວງຜົ້ງສາລີ, ພະແນກສາທາລະນະສຸກແຂວງໄດ້ເປີດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານສາທາລະນະສຸກປະຈຳປີ 2024 ແລະ ວາງທິດທາງແຜນການປະຈຳປີ 2025 ໂດຍການເປັນປະທານຮ່ວມຂອງທ່ານ ຄຳເຫຼັກ ໃຈອີສານ ຮອງເຈົ້າແຂວງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມຂັ້ນແຂວງ ແລະ ທ່ານ ດຣ ໄຊນຸພາບ ສຸຈັນ ຫົວໜ້າພະແນກສາທາລະນະສຸກແຂວງ, ມີບັນດາທ່ານຄະນະພະແນກອົງການອ້ອມຂ້າງ, ມີໂຮງໝໍແຂວງ, ໂຮງໝໍຊຸມຊົນ, ຫ້ອງການສາທາລະນະສຸກເຈັດເມືອງ ແລະ ພະນັກງານວິຊາການພາຍໃນພະແນກເຂົ້າຮ່ວມນຳ. ໃນກອງປະຊຸມ, ທ່ານ ດຣ ໄຊນຸພາບ ສຸຈັນ ຫົວໜ້າພະແນກສາທາລະນະສຸກແຂວງ ໄດ້ກ່າວເປີດກອງປະຊຸມຢ່າງເປັນທາງການ. ພ້ອມນັ້ນ, ຜູ້ເຂົ້າຮ່ວມໄດ້ຮັບຟັງການຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດວຽກງານສາທາລະນະສຸກປະຈຳປີ 2024 ແລະ ວາງທິດທາງແຜນການປະຈຳປີ 2025. ຈາກນັ້ນ, ບັນດາຂະແໜງການຂອງພະແນກສາທາລະນະສຸກແຂວງ, ຫ້ອງການສາທາລະນະສຸກເຈັດເມືອງ, ໂຮງໝໍແຂວງ, ໂຮງໝໍຊຸມຊົນ ໄດ້ຂຶ້ນປະກອບຄຳຄິດຄຳເຫັນໃສ່ການຈັດຕັ້ງປະຕິບັດວຽກງານໃນຂອບເຂດຄວາມຮັບຜິດຊອບຂອງຕົນໃນໄລຍະປີ 2024 ແລະ ວາງທິດທາງແຜນການຈັດຕັ້ງປະຕິບັດວຽກງານໃນປີ 2025. ໂດຍປີ 2024 ຄະນະພັກ, ຄະນະພະແນກ ແລະ ພະນັກງານໄດ້ເປັນເຈົ້າການຈັດຕັ້ງປະຕິບັດໜ້າທີ່ວຽກງານຂອງຕົນ, ເຊິ່ງສາມາດປະຕິບັດວຽກງານມີຜົນສຳເລັດຫຼາຍດ້ານ ທີ່ສະແດງອອກໃນເຈັດແຜນງານ ເປັນຕົ້ນແມ່ນແຜນງານອະນາໄມ ແລະ ສົ່ງເສີມສຸຂະພາບ ໃນຈຳນວນ 10 ຄາດໝາຍຕົວຊີ້ວັດ ມີສາມຄາດໝາຍບັນລຸ, ແຜນງານກັນ ແລະ ຄວບຄຸມພະຍາດຕິດຕໍ່ ແມ່ນສຸມໃສ່ສ້າງຄວາມເຂັ້ມແຂງເພື່ອບັນລຸກົດລະບຽບສາກົນດ້ານສາທາລະນະສຸກ, ລະບາດວິທະຍາສາດ, ການກະກຽມຄວາມພ້ອມ ແລະ ຕອບໂຕ້, ການວິເຄາະການແພດ, ຄວບຄຸມໄຂ້ຍຸງ, ແມກາຟາກ ແລະ ແມງໄມ້, ຄວບຄຸມພະຍາດວັນນະໂລກ, ແຜນງານປິ່ນປົວ ແລະ ຟື້ນຟູໜ້າທີ່ການທົ່ວແຂວງ ມີໂຮງໝໍ 60 ແຫ່ງ, ໃນນັ້ນຂັ້ນແຂວງສອງແຫ່ງ, ໂຮງໝໍແຂວງ ແລະ ໂຮງໝໍທະຫານ, ໂຮງໝໍຊຸມຊົນຫົກແຫ່ງ, ໂຮງໝໍນ້ອຍ 52 ແຫ່ງ. ແຜນງານປົກປ້ອງຜູ້ບໍລິໂພກອາຫານ, ຢາ ແລະ ຜະລິດຕະພັນການແພດ ມີຮ້ານຂາຍຢາທັງໝົດ 55 ຮ້ານ. ແຜນງານຄຸ້ມຄອງ ແລະ ພັດທະນາພະນັກງານ ແລະ ຄົ້ນຄວ້າວິທະຍາສາດສາທາລະນະສຸກ ທົ່ວແຂວງມີພະນັກງານສາທາລະນະສຸກທັງໝົດ 581 ຄົນ, ຍິງ 386 ຄົນ. ແຜນງານແຜນການການເງິນ ລາຍຮັບປະຕິບັດໄດ້ 46 ຕື້ກວ່າກີບ, ລາຍຈ່າຍປະຕິບັດໄດ້ 45 ຕື້ກວ່າກີບ ແລະ ແຜນງານຄຸ້ມຄອງບໍລິຫານ ແລະ ກວດກາ ສຳລັບ 11 ຄາດໝາຍຕິດພັນຂະແໜງສາທາລະນະສຸກປີ 2024 ທີ່ສະພາຮັບຮອງແມ່ນບັນລຸແລ້ວສີ່ຄາດໝາຍ.